ໃນບັ້ນຝຶກອົບຮົມວິຊາສະເພາະຕີພິເສດໄຕ້ຝຸ່ນ ແລະ ບັ້ນຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ ປະຈຳປີ 2026 ທີ່ພວມດຳເນີນໄປຢ່າງເຂັ້ມງວດຢູ່ພາກສະໜາມນັ້ນ, ວຽກງານການເມືອງໄດ້ມີພາລະບົດບາດສຳຄັນໃນການຜັນຂະຫຍາຍວຽກງານການເມືອງແນວຄິດ, ສ້າງບັນຍາກາດຟົດຟື້ນ ແລະ ປຸກລະດົມຈິດໃຈໃຫ້ພະນັກງານນັກຮົບຢູ່ໜ້າສະໜາມຕົວຈິງ ສາມາດຜ່ານຜ່າທຸກຂໍ້ຫຍຸ້ງຍາກໄດ້ເປັນຢ່າງດີ. ການດຳເນີນວຽກງານພັກ ວຽກງານການເມືອງ ໃນບັ້ນຝຶກອົບຮົມຕີພິເສດ ແລະ ຊ້ອມຮົບຮ່ວມລາວ-ຣັດເຊຍ 2026 ແມ່ນມີຄວາມໝາຍ ຄວາມສຳຄັນຍິ່ງ ຕໍ່ການຈັດຕັ້ງຊີ້ນຳນຳພາ ຫັດແອບຊ້ອມຮົບຮ່ວມໃນຄັ້ງນີ້ ເປັນການປະກອບສ່ວນຊ່ວຍໃຫ້ຄະນະພັກ ຄະນະບັນຊາແຕ່ລະຂັ້ນ ແຕ່ລະຄຸງຫັດແອບ ເຊື່ອມຊຶມເຂົ້າໃຈການຈັດຕັ້ງນຳພາບັນຊາກຳລັງ ແລະ ຮູ້ນຳພາການເຄື່ອນໄຫວວຽກງານການເມືອງໃນແຕ່ລະໄລຍະຂອງການຫັດແອບຊ້ອມຮົບຮ່ວມ, ປະກອບສ່ວນເຮັດໃຫ້ພະນັກງານນັກຮົບຂອງບັນດາອົງການ, ກົມກອງເຫຼົ່າລົບຕ່າງໆທີ່ເຂົ້າຮ່ວມຈັດຕັ້ງຝຶກອົບຮົມ ແລະ ຊ້ອມຮົບຮ່ວມຄັ້ງນີ້ ເຂົ້າໃຈກຳແໜ້ນຈຸດປະສົງຄາດໝາຍ ແລະ ໜ້າທີ່ການເມືອງຂອງຕົນ ໃນການຫັດແອບຊ້ອມຮົບຮ່ວມລະຫວ່າງສອງກອງທັບລາວ-ຣັດເຊຍ ໃຫ້ເລິກເຊິ່ງ, ສ້າງຄວາມເຂັ້ມແຂງທາງດ້ານຈິດໃຈ, ມະນະຈິດ ແລະ ຄວາມອົດທົນຜ່ານຜ່າອຸປະສັກນານາປະການ ໃຫ້ພະນັກງານນັກຮົບທີ່ເຂົ້າຮ່ວມເຮັດສຳເລັດໜ້າທີ່ຢ່າງຈົບງາມ. ນອກນັ້ນ, ວຽກງານການເມືອງຍັງໄດ້ມີການປະດັບປະດາສະຖານທີ່ຂອບເຂດຝຶກອົບຮົມ ແລະ ຊ້ອມຮົບຮ່ວມດ້ວຍຜ້າສາກ, ຄຳຂວັນ, ທຸງຊາດ ແລະ ທຸງທິວເປັນລະບຽບຈົບງາມ. ພ້ອມດຽວກັນນີ້, ຍັງໄດ້ຮັບປະກັນລະບົບເຄື່ອງສຽງ, ໂທລະໂຄ່ງ ແລະ ເຄື່ອນໄຫວສາຍຮູບເງົາຢູ່ພາກສະໜາມ, ຈັດຕັ້ງເກັບກຳຂ່າວ, ບັນທຶກພາບການຝຶກອົບຮົມ ແລະ ຫັດແອບຊ້ອມຮົບ ເພື່ອລາຍງານຂ່າວສານຜ່ານສື່ຕ່າງໆ ເປັນແຕ່ລະໄລຍະ, ພ້ອມທັງຈັດຕັ້ງກິດຈະກຳຂະບວນການແລກປ່ຽນດ້ານສິລະປະວັດທະນະທຳເຊິ່ງກັນແລະກັນ, ເຮັດໃຫ້ມີບັນຍາກາດເບີກບານມ່ວນຊື່ນ ແລະ ສ້າງຄວາມສາມັກຄີອັນແໜ້ນແຟ້ນ, ສາມາດຮັບປະກັນໃຫ້ບັ້ນຝຶກອົບຮົມ ແລະ ຊ້ອມຮົບຮ່ວມໃນຄັ້ງນີ້ ບັນລຸຜົນສຳເລັດຮອບດ້ານ ແລະ ມີຄວາມປອດໄພ 100 ສ່ວນ 100.